ນາຍົກລັດຖະມົນຕີໄດ້ຊີ້ນຳໃຫ້ຂະແໜງການທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ບັນດາວຽກງານສຳຄັນ ເປັນຕົ້ນ ສືບຕໍ່ສຸມໃສ່ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການແກ້ໄຂ ແລະ ຊ່ວຍເຫຼືອບັນເທົາທຸກຈາກຜົນກະທົບນ້ຳຖ້ວມ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ, ແກ້ໄຂເສັ້ນທາງທີ່ຖືກນ້ຳເຊາະເຈື່ອນຕັດຂາດ, ກະກຽມຄວາມພ້ອມຮອບດ້ານໃນການຮັບມືກັບໄພນ້ຳຖ້ວມທີ່ອາດຈະເກີດຂຶ້ນໃນຕໍ່ໜ້າ. ໃນຕອນແລງຂອງວັນທີ 25 ສິງຫາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນຂອງກອງປະຊຸມລັດຖະບານສະໄໝສາມັນປະຈຳເດືອນສິງຫາ 2026 ວ່າ ກອງປະຊຸມໄດ້ໄຂຂຶ້ນໃນວັນທີ 24 ແລະ ອັດລົງໃນວັນທີ 25 ສິງຫາ 2026 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ຜູ້ຕາງໜ້າບັນດາກະຊວງ, ອົງການເຂົ້າຮ່ວມ. ໂດຍກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ຄື ສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງ ຄື ການປະຕິບັດວຽກຈຸດສຸມພົ້ນເດັ່ນປະຈຳເດືອນສິງຫາ ແລະ ທິດທາງແຜນການປະຈຳເດືອນກັນຍາ 2026 ຂອງລັດຖະບານ, ສະພາບການຄຸ້ມຄອງລາຄາສິນຄ້າ ແລະ ການແກ້ໄຂບັນຫານ້ຳມັນເຊື້ອໄຟ, ສະພາບໄພພິບັດທີ່ເກີດຂຶ້ນໃນປີ 2026 ແລະ ແຜນການກຽມຄວາມພ້ອມຮັບມືໃນທ້າຍປີ 2026. ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາຮ່າງນິຕິກຳຈຳນວນ 12 ສະບັບ ຄື ຮ່າງກົດໝາຍວ່າດ້ວຍລັດຖະບານສະບັບປັບປຸງ, ຮ່າງກົດໝາຍວ່າດ້ວຍຈັດຊື້ຈັດຈ້າງດ້ວຍທຶນຂອງລັດສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າສະບັບປັບປຸງ, ຮ່າງກົດໝາຍວ່າດ້ວຍພົນລະເຮືອນສະບັບປັບປຸງ, ຮ່າງກົດໝາຍວ່າດ້ວຍການປະກັນສຸຂະພາບສະບັບປັບປຸງ, ຮ່າງກົດໝາຍວ່າດ້ວຍປະກັນສັງຄົມສະບັບປັບປຸງ, ຮ່າງກົດໝາຍວ່າດ້ວຍການບິນພົນລະເຮືອນສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງໄຊເບີສະບັບປັບປຸງ, ຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນລາວສະບັບປັບປຸງ, ຮ່າງຄຳສັ່ງວ່າດ້ວຍການປັບປຸງນະໂຍບາຍ ແລະ ເພີ່ມທະວີການຄຸ້ມຄອງການພັດທະນາແຮ່ທາດໃນໄລຍະໃໝ່, ຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາສະບັບປັບປຸງ ແລະ ຮ່າງດຳລັດວ່າດ້ວຍນະໂຍບາຍການພັດທະນາເສດຖະກິດສັງຄົມແຂວງຜົ້ງສາລີ ແລະ ແຂວງຫົວພັນ. ທົ່ວປະເທດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ສືບຕໍ່ສົມທົບກັບທ້ອງຖິ່ນ ລົງກໍ່ສ້າງຮາກຖານການເມືອງຢູ່ບັນດາຮາກຖານ ແລະ ຈຸດຫຼໍ່ແຫຼມ, ໄດ້ເອົາໃຈໃສ່ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນ ເກັບກູ້ອາວຸດ, ວັດຖຸລະເບີດ, ແກັງສະແກມເມີ, ການລັກລອບຄົນເຂົ້າອອກເມືອງ, ການນຳເຂົ້າ ແລະ ນຳໃຊ້ພາຫະນະບໍ່ຖືກຕ້ອງ, ອຸບັດຕິເຫດຕາມທ້ອງຖະໜົນ, ມາຮອດປັດຈຸບັນສາມາດເກັບລາຍຮັບເຂົ້າງົບປະມານໄດ້ 72% ຂອງແຜນການປີ, ປະຕິບັດແຜນລາຍຈ່າຍງົບປະມານໄດ້ 48% ຂອງແຜນການປີ, ສາມາດຄວບຄຸມອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 7.6%. ໄດ້ເອົາໃຈໃສ່ສົ່ງເສີມການຜະລິດຮັບໃຊ້ພາຍໃນ ແລະ ເປັນສິນຄ້າເພື່ອທົດແທນການນຳເຂົ້າ, ທັງໄດ້ຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການຕ່າງໆຢ່າງເປັນເຈົ້າການ. ນອກຈາກນັ້ນ, ການກໍ່ສ້າງປັບປຸງໂຄງລ່າງພື້ນຖານເສັ້ນທາງຂົວ, ວຽກງານປະກັນສັງຄົມ, ການພັດທະນາຫັນເປັນດິຈິຕອນ ແລະ ທັນສະໄໝ, ການສະໜອງນ້ຳມັນເຊື້ອໄຟ, ການສົ່ງເສີມນຳໃຊ້ລົດໄຟຟ້າ ແລະ ພະລັງງານສະອາດ, ການປັບປຸງຄຸນນະພາບການສຶກສາ, ການກະກຽມເປີດສົກຮຽນໃໝ່ສົກປີ 2026 ຫາ 2027, ການສ້າງຄອບຄົວວັດທະນະທຳ, ການປັບປຸງໂຄງລ່າງພື້ນຖານ, ການບໍລິການທ່ອງທ່ຽວ, ການປ້ອງກັນພະຍາດຕາມລະດູການ, ການປັບປຸງການບໍລິການດ້ານສາທາລະນະສຸກ, ການຂະຫຍາຍຕາໜ່າງໄຟຟ້າຮັບໃຊ້ປະຊາຊົນ ແລະ ການເຄື່ອນໄຫວວຽກງານຕ່າງປະເທດ ແລະ ອື່ນໆ, ລ້ວນແຕ່ໄດ້ຮັບການຈັດຕັ້ງປະຕິບັດຢ່າງຄືບໜ້າ. ພ້ອມດຽວກັນນັ້ນ, ລັດຖະບານໄດ້ເອົາໃຈໃສ່ຊີ້ນຳ ແລະ ຊ່ວຍເຫຼືອເບື້ອງຕົ້ນໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມ, ນ້ຳໄຫຼຊຸຢູ່ແປດແຂວງ, ຊຶ່ງທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານຈຳນວນໜຶ່ງ ກໍໄດ້ລົງຕິດຕາມແກ້ໄຂ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນຖືກຜົນກະທົບຢູ່ພື້ນທີ່ຕົວຈິງໃນທ້ອງຖິ່ນຕ່າງໆ. ສຳລັບທິດທາງແຜນວຽກຈຸດສຸມປະຈຳເດືອນກັນຍາ 2026, ກອງປະຊຸມໄດ້ຊີ້ນຳໃຫ້ຂະແໜງການທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງເອົາໃຈໃສ່ບັນດາວຽກສຳຄັນ ເປັນຕົ້ນ ສືບຕໍ່ສຸມໃສ່ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ສຸມໃສ່ແກ້ໄຂ ແລະ ຊ່ວຍເຫຼືອບັນເທົາທຸກຈາກຜົນກະທົບນ້ຳຖ້ວມໃຫ້ກັບຄືນສູ່ປົກກະຕິໂດຍໄວ, ແກ້ໄຂເສັ້ນທາງທີ່ຖືກນ້ຳເຊາະເຈື່ອນຕັດຂາດໃຫ້ສາມາດໄປມາໄດ້, ກະກຽມຄວາມພ້ອມຮອບດ້ານໃນການຮັບມືກັບໄພນ້ຳຖ້ວມທີ່ອາດເກີດຂຶ້ນໃນຕໍ່ໜ້າ, ໃຫ້ຕິດຕາມຄວາມປອດໄພຂອງເຂື່ອນ, ລວມທັງການຈັດການປະລິມານນ້ຳໃນເຂື່ອນໃຫ້ດີ, ສຸມໃສ່ກະກຽມບັນດາເນື້ອໃນທີ່ຕິດພັນກັບຄວາມຮັບຜິດຊອບຂອງລັດຖະບານໃຫ້ພ້ອມ ແລະ ເຂົ້າຮ່ວມລາຍງານຕໍ່ກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກ ປະຈຳເດືອນສິງຫາ 2026. ຮີບຮ້ອນຜັນຂະຫຍາຍມະຕິ 34/ສພຊ ວ່າດ້ວຍການຮັບຮອງວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໃຫ້ບັນດາກະຊວງ, ອົງການທຽບເທົ່າ ຮີບຮ້ອນແບ່ງພາລະບົດບາດ, ຄວາມຮັບຜິດຊອບລະຫວ່າງເມືອງ, ຕາແສງ ແລະ ບ້ານ ໃນການປະຕິບັດວຽກງານຂອງຂະແໜງການຕ່າງໆ ໃຫ້ສຳເລັດໃນເດືອນກັນຍາ 2026. ສຸມໃສ່ເກັບລາຍຮັບງົບປະມານຈາກແຫຼ່ງລາຍຮັບທີ່ມີແລ້ວໃຫ້ຄົບ, ສືບຕໍ່ຊຸກຍູ້ການຜະລິດເປັນສິນຄ້າເພື່ອສົ່ງອອກ ແລະ ທົດແທນການນຳເຂົ້າ, ຄວບຄຸມການລະບາດພະຍາດອະຫິວາໝູ, ສືບຕໍ່ກະກຽມເປີດສົກຮຽນໃໝ່ ສົກປີ 2026 ຫາ 2027 ທຸກຊັ້ນຮຽນ ແລະ ເປີດມະຫາວິທະຍາໄລສ້າງຄູແຫ່ງຊາດ, ສືບຕໍ່ຕິດຕາມຊຸກຍູ້, ກວດກາຂໍ້ມູນ ແລະ ຈັດແບ່ງງົບປະມານ ເພື່ອແກ້ໄຂນະໂຍບາຍຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີ ໃນພາລະກິດການປະຕິວັດຊາດ, ປະຊາທິປະໄຕ, ຕິດຕາມ, ເຝົ້າລະວັງ, ປ້ອງກັນ ແລະ ແກ້ໄຂພະຍາດລະບາດຕາມລະດູການ, ສືບຕໍ່ກະກຽມຈັດງານສັບປະດາວັດທະນະທຳລາວ-ກຳປູເຈຍ, ລວມທັງລາຍການສະແດງເພື່ອຮັບໃຊ້ການເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ຮອບວຽນທີ 3 ໃຫ້ດີ, ໂດຍຖືເປັນໂອກາດດຶງດູດ ແລະ ສົ່ງເສີມການທ່ອງທ່ຽວລາວ, ສືບຕໍ່ກະກຽມການເຄື່ອນໄຫວຕ່າງປະເທດຂອງການນຳຂັ້ນສູງ ແລະ ຕ້ອນຮັບການມາຢ້ຽມຢາມລາວຢ່າງເປັນທາງການຂອງການນຳຂັ້ນສູງປະເທດເພື່ອນມິດໃຫ້ໄດ້ຮັບຜົນດີ ແລະ ບັນຫາອື່ນໆອີກ.